ສະບາຍດີພີ່ນ້ອງ ພົບກັນອີກຄືເກົ່າເນາະ ກັບຊອກຢູ່ຫາກິນ. ຈະພາພີ່ນ້ອງໄປຢາມເບັດ ມື້ວານນີ້ບໍ່ໄດ້ຖ່າຍໃຫ້ເບິ່ງ ຕອນທີ່ຊິໄປໃສ່ເບັດ ຝົນພັດຕົກພີ່ນ້ອງເອີຍເນາະ ມີແຕ່ຊິມາຖ່າຍຕອນຢາມໃຫ້ເບິ່ງເດີ. ເປັນແນວໃດກໍຝາກຕິດຕາມໄປນຳກັນເນາະພີ່ນ້ອງເນາະ. ອັບເດດ ຕອນນີ້ເຮົາມາໄປຫຼາຍບ່ອນແລ້ວພີ່ນ້ອງ ກໍບໍ່ໄດ້ເນາະ ຢາມມາເກືອບວ່າໄດ້ເຄິ່ງແລ້ວ ແຕ່ວ່າບໍ່ໄດ້ຈັກໂຕພີ່ນ້ອງ ສວບແຕ່ບໍ່ຕິດປາ. ບ່ອນເຮົານີ້ ອັນນີ້ມັນ ຫຼັງນີ້ກໍບໍ່ຖືກພີ່ນ້ອງເອີຍ. ນ້ຳລົງ ນ້ຳລົງ. ໃສ່ທັງເບັດຄັນທັງເບັດປ້ອມເດີພີ່ນ້ອງເດີ. ມາເບັດວ່າຊັ້ນເພິ່ນວ່າ. ບໍ່ຖືກ ໂອ້ ເຫື່ອຕາຍຕົວເນີ້ຍ. ແນມຢູ່ນີ້ ຕາກ້ອງແນມໝ່ອງອື່ນແມ່ ແນມກ້ອງ. ບໍ່ໄດ້ໃສ່ນີ້ບໍ່ ຫຼັງນີ້? ບໍ່. ໃສ່ໄມ້ຕິດເນາະ ນີ້ເດີ ໄມ້ເດີ. ໂອ້ ເຂົ້າມາປາ ບໍ່ຕ້ອງອາຍເນາະ ເອົາລົງຢູທູບເດີ. ໂອ້ ມັນຕ້ອງໄດ້ເອົາອັນນັ້ນພຸ້ນແຫຼະມາໃສ່ແນວນີ້. ທາງໃດອີກ? ຫຶ? ເອົາ ຢູ່ໂພນນະ ໂພນພຸ້ນຕິ. ແຖວນີ້ບໍ່ໄດ້ໃສ່ຫວາ? ບໍ່ນະ ໃສ່ແຖວພີ້ນະ. ໂອ້ໂຕ ດຶງ ຍັງໃສ່ເບັດພຸ້ນນີ້. ໂອ້ຍ ມັນເປັນຫຍັງ ເຮັດຫຍັງຖືກງູຢູ່ບໍ່ນີ້? ຄືວ່າລ້ຽວເຂົ້າໄປປ່າພຸ້ນເນາະ ມື້ນີ້ພີ່ນ້ອງເນາະ. ເປັນຫຍັງ ຖືກງູອີກແລ້ວ ພີ່ນ້ອງເອີຍ ຂຶ້ນໂຄກ. ໂອ້ ງູມັນກິນຕົວຂຽດ ອັນນີ້ໃສ່ຂຽດພີ່ນ້ອງ ໃສ່ຂຽດ ມີແຕ່ງູຈິກສອງຫຼັງລະ. ເບິ່ງກັນຍາວໆເດີພີ່ນ້ອງເດີ ລຸ້ນໄປນຳກັນເນາະວ່າຊິໄດ້ບໍ່. ມື້ວານນີ້ໄດ້ຕົວໜຶ່ງ ມື້ວານນີ້ໃສ່ແລ້ວ ແລ້ວຫຼອກກັບຄືນເມືອເນາະ ຂາກັບຄືນ ໄດ້ປາຕົວໜຶ່ງ ຄໍຕົວໜຶ່ງ. ແວ່ນຕາກະເຫ່ຍ ເອົ້າ ຫົດນ້ຳໃສ່ຕາກ້ອງແລ້ວນີ້. ຫຼົບໄມ້ດີເດີ. ຈັດ ເກົ່າ ຫຼັງເຫຍື່ອ ເຫຍື່ອເຕັດ ເຫຍື່ອຕາຍ. ແຂນອີຂຽດ ໂອ້ ມັນສວບແລ້ວພີ່ນ້ອງ ພຸ້ນ ສວບຈົນໝຸ່ນ. ໂອ້ ໂອ້ຍ ແມ່ນຖືກປາບໍ່? ຜ່ານເຕົາເນາະ ຫຼັງນີ້ຢ້ານຖືກບໍ່ຈັກ ເບັດມັນແລ່ນໄປເທິງປານນັ້ນ ຮອຍສວບໃໝ່ໆອີກ. ໃສ່ມອງໝໍ້ໆນີ້ ຢາມກ່ອນບໍ່? ລີ້ນບົວໆແດ່ແມ່ ຈັກໂຕແດ່ແມ່. ຕາຍ. ເຫຍື່ອຕາຍ ອັນນີ້ນະ. ໂອ້ ສວບເດ້ນີ້ ຜ່ານເຕົາເອີຍເດ້ ເຫັນບໍ່? ຮອຍປາສວບພີ່ນ້ອງ ແຕ່ຫາກບໍ່ຢູ່. ເປັນໂຄນ້ອຍບໍ່ເນາະ ສວບ. ໄຂ່ຫອຍແຕກໃສ່ຂາ. ສວບພີ່ນ້ອງເອີຍ ສວບບໍ່ ຫຼືວ່າ ໂອ້ ດີແທ້ ເຫຍື່ອບໍ່ມີເລີຍ ບໍ່ຖືກ ແລ້ວເຫຍື່ອມັນຫຼຸດອອກບໍ່ເນາະ ເຫຍື່ອຫຼຸດອອກບໍ່ນີ້. ມີປາເດ້ນ້ອງ ແຕ່ຫາກບໍ່ໄດ້ ໃສ່ບໍ່ໄດ້. ກະປູ ປ່ອຍຄືນ ບໍ່ເອົາກັບ ເຈັບ. ໂອ້ ແມ່ນຫຍັງກິນເນາະນີ້ ເຫຼືອຕັ້ງແຕ່ຫອງ ຫຸ້ງບໍ່ຈັກນີ້. ພີ່ນ້ອງເຄີຍໄດ້ໃສ່ນີ້ ໃສ່ເບັດເບີຫຍັງ ບອກເດີ. ບໍ່ເຄີຍ ບໍ່ຄ່ອຍຊິໄດ້ໃສ່ເບັດເນາະ ແຕ່ວ່າກະທົດລອງໃສ່ເບິ່ງ ຢາກຮູ້ວ່າ ປາຄໍ່ນີ້ມັນກິນດີນີ້ ມັນເບັດເບີຫຍັງ? ບໍ່ໄດ້ຈັກໂຕແທ້ໆເດ້ ພີ່ນ້ອງເດ້ ສຸດເລີຍເດ້. ໂອເຄ ຄັບ ຖືວ່າບໍ່ໄດ້ຫຍັງຈັກໂຕເລີຍເດີພີ່ນ້ອງເດີ. ນີ້ ມີຫອຍໂຕໜຶ່ງ ປ່ອຍຊະ. ໂອ້ ຫັ້ນ ເຫັນບໍ່ ປາຊວກຢູ່ ແຕ່ວ່າຫາກໄປກິນເບັດເຮົາ ເຮັດແນວໃດ? ມາ ກ້ອງໄປເລີຍ ທຳມະຊາດເດີພີ່ນ້ອງເດີ ຍາມເຊົ້າ. ນີ້ບັນຍາກາດຍາມມື້ເຊົ້າເນາະ ອັນນີ້ເປັນບັນຍາກາດຍາມມື້ເຊົ້າເດີພີ່ນ້ອງເດີ. ຢາມເບັດກໍສຳເລັດແລ້ວເນາະ ທັງເບັດຄັນແດ່ ເບັດປ້ອມແດ່ ເບັດ 50-60 ຫຼັງ ແຕ່ບໍ່ໄດ້ໂຕຫຍັງເລີຍ. ປາສວບຊື່ໆ ບໍ່ຕິດ. ພານເຕົ້າຊິພາໄປເດ້ບາດນີ້ນະ ໄປ ຢ່າໄປບູປາບົວເລິກຫຼາຍເດີ ພານເຕົ້າເດີ. ເອົາ ມາສະຫຼຸບຜົນງານກັນລະເດີພີ່ນ້ອງເດີ. ນີ້ສຳເລັດແລ້ວເນາະ ບໍ່ໄດ້ຫຍັງຈັກໂຕ. ຝາກກົດໄລ້ ກົດຕິດຕາມເດີພີ່ນ້ອງເດີ ກົດແຊແດ່ເນາະ. ຊ່ອງນ້ອງໃໝ່ ກຳລັງຮຽນເຮັດ ກຳລັງຮຽນທຳ ຊອກຫາຢູ່ຫາກິນເນາະ ແຕ່ວ່າກະເຮັດຫຼາຍວິທີຫຼາຍຢ່າງເນາະ ເພື່ອຈະໃຫ້ໄດ້ກິນປາ ແຕ່ກໍຍັງບໍ່ໄດ້ຊື່ໆ ປານີ້ກໍໄດ້. ຕອນແລງນີ້ແມ່ນຊິເອົາມອງມາໃສ່ນຳພີ່ນ້ອງ ມື້ແລງນີ້ເອົາມອງມາໃສ່ນຳ. ມື້ນັ້ນມາໃສ່ມອງແຖວໆນີ້ແຫຼະ ໄດ້ຢູ່ ໃສ່ມອງຍັງໄດ້ຢູ່ ແຕ່ວ່າມື້ນີ້ ມື້ອື່ນນີ້ເນາະ ມື້ອື່ນນີ້ຈັ່ງຄ່ອຍຊິເອົາມາໃສ່ຕອນແລງເດີພີ່ນ້ອງເດີ. ເອົາ ເປັນແນວໃດກະຝາກຕິດຕາມຜົນງານ ຝາກໄວ້ນຳພີ່ນ້ອງແດ່ ສຳລັບຄລິບນີ້ເນາະ ຂໍຂອບໃຈ.